ແຄນຄູດແມ່ກຳລັງຊິອັນນັ້ນ ໃຫ້ເອົາແສງ ໃຫ້ອັນລຸງແສງລາວພາໄປເມົາເອົາເບີດເດີ ຊິໄປເບິ່ງໂຮງຮຽນລູກຫັ້ນ. ຕອນນີ້ລູກບໍ່ໄດ້ມານຳ ແມ່ກໍເລີຍຊິໄປຖ່າຍຮູບມາໃຫ້ເບິ່ງເດີລູກເດີ. ໂອເຄ ໄປຮອດພຸ້ນແລ້ວແມ່ຈະໄປໃຫ້ເບິ່ງ. ເພິ່ນຮຽນພາສາຈີນດຽວນີ້. ສ່ວນຢູ່ນີ້ກໍ ອາກາດບໍ່ດີປານໃດເດີ ຝົນຕົກໜ້ອຍໜຶ່ງ ແຕ່ຫວັງວ່າໄປພຸ້ນລະຊິໄຄຂຶ້ນໜ້ອຍໜຶ່ງ ເພາະວ່ານະ ລຸງແສງວ່າແຕ່ລະມື້ແຮງໆກວ່ານີ້ ມື້ນີ້ໄຄໄດ້ເຫັນຕາເວັນຂຶ້ນມາ ແຕ່ວ່າກໍຍັງຢາກມືດຢູ່ ຫວັງວ່າໄປຮອດອັນເມົາເອົາເບີດ ຮອດໂຮງຮຽນລູກແລ້ວມັນຊິແຈ້ງຂຶ້ນກວ່ານີ້ເດີ. ແດດອອກແດ່ລະເດີແທນຄຸນ ເບິ່ງດູນີ້ຈື່ບໍ່ ແຖວນີ້ເຄີຍມານີ້ນະ ເຂົາຈະເອີ້ນຫຍັງກໍໄອ້ແສງທາງນີ້ ໂອ້ ເປັນບ້ານ ເມົາເບີດ ຈັ່ງນັ້ນກໍຂຶ້ນໄປນີ້ກໍເມົາເບີດ ຮອດເມົາເອົາເບີດລູກລະເດີ. ອັນເພິ່ນຫັ້ນຄິດຮອດອັນຊາຍຫູດເພິ່ນມາຢູ່ ໄປໃສກໍບໍ່ຄັກເທົ່າຢູ່ນິວຊີແລນນີ້ກໍເດັກນ້ອຍນະ ເຂົາເລີຍ ໃຫຍ່ແລ້ວກໍໃຫ້ເຂົາ ເອົາໃຫ້ເຂົາມາຮຽນຕໍ່ ເອົາ ໂດຍ ເອົາແບັດເຊລີຢູ່ພີ້ກໍໄດ້ ມັນກໍ ອັນວ່າອົງການວ່າ ອັນນີ້ວ່າອານາຈັກລ້ານຊ້າງ ອັນນີ້ແມ່ນເຮືອນເກົ່າເຮົາເດີທຸກຄົນ ອານາຈັກລ້ານຊ້າງ ລົມກັນວ່າແມ່ນອານາຈັກລ້ານຊ້າງຢູ່ເດ້ ເຮືອນຫຼັງນີ້ເດີທີ່ເຄີຍຢູ່ນີ້ນະ ນີ້ໂຕທາງຫຼັງນີ້ ຫຼັງອັນເລກທີ 25 26 ນີ້ເຄີຍຢູ່ຊົ່ວຄາວຕອນທີ່ອັນນ່າ ຍັງບໍ່ທັນໄດ້ເຮືອນຫຼັງນັ້ນເນາະ ໂຕນັ້ນໃຫ້ແມ່ນຢູ່ນຳຕອງອັນທອມมี่ ນີ້ເດີເຮືອນເຮົາເດີ ບັດອົງການ ຕຸ້ຍມາເບິ່ງລະເດີ ອົງການນີ້ມັນຢູ່ທາງພຸ້ນເດີ ຫຼັງ 25 ຫັ້ນເຮົາຢູ່ນຳກັນນະ ຕອນນີ້ໄອ້ຄຸນ ເຈົ້າແຊກັນຢູ່ ແມ່ນ ແຊນຳກັນຢູ່ ຫຼັງ 26 ຫັ້ນແມ່ນເຮືອນສາວຫົງ ເຮືອນເກີດເດີ ສະໄໝນັ້ນນະ ດຽວນີ້ມັນເປັນຈັ່ງຊີ້ ແຕ່ວ່າຄືຊິແມ່ນເປັນເຈົ້າຂອງໃໝ່ ເປັນແບບໃໝ່ປານນັ້ນນີ້ນະ ສະພາບເຮືອນເປັນຈັ່ງຊີ້ເດີ ໂອເຄ ພີ່ໂນ ເຮືອນພີ່ໂນເຫັນຫຼັງຄາແວັບໆຫັ້ນເດີ ອັນພີ່ໂນໄປຢູ່ພຸ້ນກັບພໍ່ເພິ່ນກໍໄປຢູ່ອັນນັ້ນ ຫຍັງກໍ ເບນຊິກ ເບນຊິກແມ່ນລະ ບ້ານເຮົາເອີ້ນເບນຊິກ ບໍ່ແມ່ນ ເຂົາເອີ້ນເບນຢຽມ ເບນຢຽມ ແມ່ນ ອັນນີ້ມັນເຮັດໃໝ່ເດ້ນີ້ອ້າຍ ຕອນສະໄໝນ້ອງຢູ່ນີ້ບໍ່ທັນມີເດ້ນີ້ ໂຕນີ້ນະ ນີ້ຕຶກໂຕນີ້ຈະແມ່ນອີສານ ສີສັນລົດ ນີ້ເຮືອນອົງການ ເຮືອນອົງການແມ່ນມີ ອູ້ ຫຼັງໂຕຖັດໄປ ກ່ອນຊິຮອດອັນນັ້ນເຮົາ ກ່ອນຊິຮອດຫຼັງ 25 ເຮົາ ແມ່ນ ບ່ອນລົດຈອດຫັ້ນ ພີ່ໂນນີ້ເດີ ອົງການ ມາຢາມເຮືອນໃຫ້ລະເດີ ຕຶກໂຕນີ້ມີໃໝ່ ຕອນເຮົາຢູ່ຍັງບໍ່ທັນມີເດ້ນີ້ ໂຕນີ້ນະ ຈັກມັນມາແຕ່ໃສນີ້ ສີສັນລວດລາຍນີ້ ອູ້ ຂະໜາດຢູ່ໃນຂອບເຂດມະຫາໄລນີ້ເນາະ ນີ້ເດີ ຢູນິເຕັກນະ ໄອ້ແສງພາຂີ່ລົດເລາະນີ້ເດີ ນີ້ ຜູ້ໃດບໍ່ໄດ້ມາກໍມາເບິ່ງນຳກັນເດີ ໄກ ເຮົາຍ່າງໄປຍ່າງມາແຖວນີ້ຈື່ໄດ້ຢູ່ຕິ ເຈົ້າ ໂຕນ Primary School ຂອງລູກລະເດີຄຸນ ສະພາບ ນີ້ຂ້ອຍມາແຖວນີ້ກໍຄືເຫັນພວກເຈົ້າເດ້ ເພາະວ່າລາງເທື່ອກໍມາກິນເຂົ້າຢູ່ນີ້ ແມ່ນແທ້ ຕອນນັ້ນນະ ເຫັນຖັງເອົາເຮັດ ເອົາ ແມ່ນຖັງພວກອ້າຍ ຖັງໝາກເຜັດ ຖັງຜັກບົ່ວ ຜັກຫອມ ຫອມລາບ ພວກອ້າຍເອົາໃຫ້ເດ້ ກິນຈົນຮອດມື້ເມືອພຸ້ນນະ ເຫັນລະຄິດຮອດ ຄືແບບບຶດດຽວໜຶ່ງເນາະ 7 ປີແລ້ວເດ້ຫັ້ນ ນີ້ມາດາເຮືອນລາວນີ້ ພາກັນຍ່າງນີ້ແຫຼະ ໄປສົ່ງລູກໄປໂຮງຮຽນນະ ແຖວນີ້ ພາກັນຍ່າງເລາະແຖວນີ້ແຫຼະ ແຕ່ລະມື້ ປ່ຽນກັນໄປຮັບອີກເດ້ ມື້ໃດຜູ້ໃດຄາກໍປ່ຽນກັນ ໂອເຄ ຊິເຂົ້າ ພາເຂົ້າໄປເບິ່ງໂຮງຮຽນເດີ ແທນຄຸນ ແກຣສໂຕນ ລູກຫັ້ນເປັນຈັ່ງໃດ ຍັງຄືເກົ່າຢູ່ເນາະ ຍັງແບບວ່າສະຫງົບ ຍັງອັນ ຕົ້ນໄມ້ດອກໄມ້ ຟາກນີ້ແມ່ນອັນ ຢູນິເຕັກ ຢູນິເຕັກ ເລສກູ ທາງໜ້າຫັ້ນໜ້ອຍໜຶ່ງ ບ່ອນໄຟແດງຫັ້ນເດ້ ໂດຍ ນີ້ເດ້ ແກຣສໂຕນ ນີ້ເດີ ແທນຄຸນ ເຂົາແປງຢູ່ ເຂົາແປງ ໂອ້ ງາມເດ້ ໜ້າຮັກເດ້ ເດີ ໂຮງຮຽນໂຕນີ້ໃໝ່ນີ້ນະ ໂຕໃໝ່ນີ້ລູກນີ້ ເຂົ້າໄປບໍ່ ເຂົ້າ ແມ່ນ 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 ປະຕູໂຄ້ງ ຟາກນັ້ນແມ່ນຢູນິເຕັກ ໄອ້ແສງຂ້າມມາ ນີ້ແມ່ນທາງຍ່າງເຂົ້າໂຮງຮຽນແກຣສໂຕນ ໂອ້ ນີ້ເດ້ ໂອ້ ເດັກນ້ອຍເຂົາກຳລັງອັນນັ້ນຢູ່ ໂອ້ ອັນນີ້ແກຣສໂຕນ ຄິດຮອດຕອນພາກັນມາຮັບເອົາລູກຢູ່ນີ້ເດ້ ຖ້າເຂົ້າໄປພຸ້ນເຂົາຊິບໍ່ໃຫ້ຖ່າຍເດີນີ້ເດີ ເພາະວ່າມັນເປັນໂຮງຮຽນເດັກນ້ອຍ ແມ່ນ ມີແຕ່ເຫັນແຕ່ປະຕູນີ້ແຫຼະ ເຫັນແຕ່ຮົ້ວນີ້ແຫຼະ. ນີ້ແມ່ນໂຮງຮຽນເກົ່າຂອງຄຸນ ເປັນຈັ່ງຊີ້ ໂອເຄ ກຳລັງຊິອອກໄປເບິ່ງ ໄດ້ລະອ້າຍ ໂອເຄ ແມ່ນ ເຂົາເຈົ້າໃຫ້ໄປລົງທະບຽນ ລົງແລ້ວໃຫ້ຍ່າງເລາະໄດ້ ຖ່າຍຮູບໄດ້ ຕາບໃດບໍ່ມີເດັກນ້ອຍຢູ່ໃນຫັ້ນວ່າຊັ້ນ. ບໍ່ໃຫ້ມີເດັກນ້ອຍຢູ່ຫັ້ນ. ເພິ່ນ ບ່ອນໃດເພິ່ນເຄີຍເຮັດກິດຈະກຳ. ແມ່ນ. ເຂົາບອກວ່າເວລຄັມ ເຂົາບອກ. ແມ່ນລະບໍ່? ເພາະວ່າໂຮງຮຽນແຫ່ງນີ້ເຂົາແຕ່ງຕັ້ງເພາະວ່ານັກສຶກສາມາຮຽນນະ. ແມ່ນລະບໍ່? ບາດນີ້ເວລາກັນ ເຂົາເຈົ້າກັບມາຢາມຄືນຈັ່ງຊີ້ນະເນາະ ຄິດຮອດອະດີດນີ້ເດ້ຫ້ອງເພິ່ນ. ມາທາງໃນຜູ້ໃຫຍ່ ເຫັນຄູນລູກຮຽນຢູ່ນີ້ເດີ ຫ້ອງລູກຫັ້ນ ເຫັນບໍ່? Gladstone Primary School ລູກນະ. ອັນນັ້ນແມ່ນບ່ອນທີ່ລູກເຄີຍເຮັດກິດຈະກຳຫຼັງເລີກຮຽນ ອັນແມ່ບໍ່ໄດ້ມາຮັບຫັ້ນນະ ແລ້ວລູກເຮັດກິດຈະກຳຢູ່ຫັ້ນກໍ ນີ້ ບໍ່ໃຫ້ເຫັນເດັກນ້ອຍ ເອົາ ຖ່າຍດາດໄປ. ອັນນີ້ແມ່ນບ່ອນລູກເຄີຍມາ ແຕ່ວ່າບໍ່ຮູ້ວ່າຝານັ້ນຢູ່ໃສບໍ່ ເພິ່ນວ່າເພິ່ນຊິເອົາມີຊື່ນາມສະກຸນນັ້ນໃສ່ຫັ້ນ ບໍ່ຮູ້ວ່າເພິ່ນເຮັດຢູ່ໃສເນາະ ລືມຖາມເດ້. ບໍ່ໄດ້ຖາມ. ຄືວ່າຊິໃສເນາະ. ຍາມໜາວ ໃບໄມ້ມັນຫຼົ່ນ ຍາມຮ້ອນ ມັນຊິງາມເນາະ. ທຳມະດາມັນຕ້ອງຢູ່ແຖວທາງຫຼັງພີ້ບໍ່ ປຸກໃໝ່ ບ່ອນນີ້ບ່ອນລູກເຄີຍໄຕ່ຫຼິ້ນຫັ້ນນະຄົນ. ອັນນີ້ແມ່ນເດີ່ນບານ ໂອ້ ບໍ່ເຫັນເນາະ ບໍ່ ມັນຢູ່ໃສ ຄືບໍ່ເຫັນ. ໂອ້ ນີ້ເດ້ ນີ້ເດ້ ນີ້ເດ້ອ້າຍ ນີ້ເດ້ ຊອກຢູ່ແຖວນີ້ແຫຼະ. ນີ້ເດ້ 2012 ຄືຊິແມ່ນນີ້ແຫຼະ ແທ່ງຄູນແມ່ຊິຊອກຊື່ລູກກ່ອນເດີວ່າຢູ່ໃສ. ສຸລິຍະພູມ ແສງສຸລິຍະ ຍາວໆດອກ ປີ 2012 ນີ້ແຫຼະ. ເຂົາຊິມາທັບອອກເດ້ເນາະ ຮອດບ່ອນນັ້ນເນາະ. ແມ່ນ ເຂົາຊິອັນ ກ້ອນໜຶ່ງເທົ່າໃດນີ້ແຫຼະ ແມ່ຊື້ໃຫ້ກໍຕອນນັ້ນຫັ້ນນະ ແຕ່ວ່າຕ້ອງຊອກກ່ອນວ່າຊິເຫັນບໍ່ນີ້. 2005 2012 ຂອງລູກຕ້ອງແມ່ນ 2011 12. ນີ້ 2012 ນີ້. ແມ່ນ ນີ້ຢູ່ພີ້ກໍມີອີກອ້າຍ 2006 ຫາ 2012 ສຸລິຍະພູມ ແສງສຸລິຍະ ຊິຍາວໆດອກ. ຊື່ຫຍັງຂຶ້ນຕົ້ນ? ສຸລິຍະພູມ ຕົວ S ນາມສະກຸນກໍຕົວ S ຂຶ້ນໜ້າ. ຊອກເບິ່ງກ່ອນເດີວ່າຢູ່ໃສ ມັນຊິມີຊື່ ແລະ ນາມສະກຸນຢູ່ໃນນີ້ນຳ. ແມ່ຊິລອງຊອກເບິ່ງ ໃຫ້ອັງໂກແສງລາວຊອກເບື້ອງນັ້ນ ແມ່ຊິຊອກເບື້ອງນີ້. ມີບໍ່ນໍ? ໂອ້ຍ ນີ້ເດ້ ນີ້ເດ້ ອ້າຍເຫັນລະ ນີ້ ເຫັນຊື່ນີ້ເດ້ ນີ້ເດ້ ນີ້ ນີ້ ແສງສຸລິຍະ ແທນຄຸນ ນີ້ເຫັນບໍ່? ເພິ່ນໃສ່ເປັນແທນຄຸນນີ້ ນີ້ແຫຼະ ນີ້ແຫຼະ ນີ້ແຫຼະ. ສຸລິຍະ. ນີ້ມັນເປັນຈັ່ງຊີ້ເດີລູກເດີ ມັນເປັນວໍຢູ່ນີ້. ໂອ້ ນຶກວ່າເປັນວໍໃຫຍ່ ແລ້ວມັນອ້ອມປຸກຖັງດອກໄມ້ນີ້ເນາະ. ມີເດັກນ້ອຍມາ ແມ່ຊິໄດ້ຊາວຖ່າຍກ່ອນ. ທາງຝັ່ງນີ້ ໂອ້ ຝັ່ງນີ້ບໍ່ມີ. ນີ້ເດີ ແທນຄຸນ ຊື່ລູກ ນາມສະກຸນລູກຢູ່ນີ້ເດີ ເຫັນແລ້ວ. ອັນນີ້ແມ່ນອັນສະລອຍນ້ຳເດີ ເຈົ້າເຄີຍມາລອຍຢູ່ນີ້ແຫຼະ ຮຽນລອຍທຳອິດນະ ຈົນດຳຈົນແລ່ ປີນຂຶ້ນປີນລົງຫັ້ນນະ. ອັນນັ້ນກໍເດີ່ນບ່ອນລູກແລ່ນແຂ່ງຫັ້ນເດີ ແລ່ນແຂ່ງກິລາຢູ່ນີ້. ດຽວນີ້ເຂົາເຈົ້າເຮັດເປັນໂດມຂຶ້ນມາແລ້ວບ່ອນນີ້ນະ ແຕ່ກີ້ບ່ອນນີ້ມັນກາງແຈ້ງ. ແມ່ນ ທອມมี่ກໍຮຽນຢູ່ນີ້ຄືກັນ. ນີ້ເດີ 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 ຕຶກບ່ອນເກົ່າທີ່ເຄີຍຢູ່ ບັດໃຫຍ່ມາແລ້ວພວກລູກພາກັນມາເອງເດີ ແທນຄຸນ ທອມมี่ ນີ້ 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 ອັງໂຄແສງເປັນຄົນພາມານະ ນີ້ເດີ ອັງໂຄແສງ ນີ້ບ່ອນຈອດລົດ ນີ້ເດີ ໂອເຄ. ຄິດຮອດໝົດທຸກຄົນເດີ ຄິດຮອດບັນຍາກາດເກົ່າໆ. ຟາກກົງກັນຂ້າມຫັ້ນເປັນໂຮງຮຽນແມ່. ປົກກະຕິແມ່ກໍຂ້າມຟາກທາງຫັ້ນມາຮັບລູກ. ນີ້ຕົ້ນໄມ້ສູງຂຶ້ນກວ່າເກົ່າຫຼາຍ. ໂອເຄ ອັງໂກແສງພາມາເດີນີ້ເດີ ບໍ່ຊັ້ນກໍບໍ່ໄດ້ຮອດເດ້ນີ້. ນີ້ເຮົາຍ່າງເມືອທາງນີ້ທຸກມື້ທຸກມື້ ບໍ່ໄດ້ຂີ່ລົດດອກນີ້ ເຮົາຍ່າງເອົາ ສະຫງົບງຽບ. ນີ້ບ່ອນທາງປະຕູ 4 ເກດ 4 ນີ້ ເຮົາໄປໂຮງຮຽນອະນຸບານ ແຕ່ວ່າມື້ນີ້ແມ່ບໍ່ໄດ້ໄປອະນຸບານ ເພາະລູກບໍ່ໄດ້ຜູກພັນກັບໂຮງຮຽນອະນຸບານປານໃດ. ລູກຜູກພັນກັບໂຮງຮຽນອັນເຄຣສໂຕນີ້ຫຼາຍກວ່າ. ໂອເຄ ຊິກັບຄືນແລ້ວ. ປົກກະຕິຍ່າງລົງທາງນີ້ນີ້ ເມືອບ້ານທຸກມື້ ມາບ້ານທຸກມື້. ອາກາດກໍເຢັນຄືເກົ່າຕອນເຄີຍຢູ່. ສ່ວນຫຼາຍກໍມືດໆຄຶ້ມໆແບບນີ້ອີກເດີ. ໂອເຄ ຄິດຮອດໝົດທຸກຄົນເດີ. ບາຍບາຍ ໄດ້ມາຫາໃຫ້ແລ້ວ. ພໍ່ແສງພາມາເດີ. ບາຍ.